ທັກທາຍສະບາຍດີພີ່ນ້ອງ, ມື້ນີ້ບ່າວຊ້າງສົ່ງລາວໄທເດີພີ່ນ້ອງເດີ. ລົດເຮົາຊິອອກປະມານ 8 ໂມງເຊົ້າເດີພີ່ນ້ອງເດີ. ອອກຈາກບ້ານ ຫຼືວ່າຈາກເມືອງຄົງເຊໂດນ ຫຼືວ່າທາງໃດ ລູກຄ້າທາງໃດເຮົາຊິໄປຮັບ ແລ້ວເຮົາຮັບແລ້ວເຮົາຊິອອກຢູ່ປະມານ 8 ໂມງເຊົ້າ ຮອດປາກຕາພານນີ້ກະຊິປະມານ 10 ໂມງ ຫຼື 11 ໂມງພີ່ນ້ອງ. ໃຜທີ່ວ່າສົນໃຈໄປໄທມາລາວກໍຝາກນີ້ເດີພີ່ນ້ອງເດີ, ລົດເຮົາອອກຊຸມື້. ປັດຈຸບັນເຮົາຍັງຢູ່ບ້ານນາງລາວພີ່ນ້ອງ. ຕອນນີ້ລົດເຮົາຢູ່ສອງຄັນ ວ່າງເບິດສອງຄັນພີ່ນ້ອງ. ແລ້ວປະມານຢູ່ 8 ໂມງແມ່ນເຮົາຊິອອກເດີນທາງສົ່ງພີ່ນ້ອງລູກຄ້າລາວໄທເດີພີ່ນ້ອງເດີ. ໃຜສົນໃຈໄປໄທມາລາວກໍຝາກແດ່ພີ່ນ້ອງເນາະ, ເພາະວ່າທາງຢູທູບຂອງເຮົານີ້ ຊິເປັນທາງ ຕິດຕໍ່ທາງຢູທູບ ຫຼືວ່າທາງເຟສກໍໄດ້ພີ່ນ້ອງເນາະ. ເຟສກໍສ້າງບ້ານນາງລາວເດີພີ່ນ້ອງເດີ. ທາງຢູທູບຂອງເຮົາກໍ ເຮົາຊິປັກເບີໄວ້ຢູ່ໃນທາງໜ້າເລີຍເນາະ. ໃຜສົນໃຈໄປໄທມາລາວ ເຮົາຊິໃສ່ເບີວັອດແອັບເລີຍ. ແຕ່ມື້ນີ້ບັນຍາກາດແບບຝົນຕົກພີ່ນ້ອງ, ໂອ້ ສູ່ຟ້າຝົນຊົນລະປະທານກໍຕົກຊຸມື້ຊຸເວັນພີ່ນ້ອງ. ແຕ່ວ່າເຮົາກໍຕົກເທົ່າໃດເຮົາກໍຕ້ອງອອກເດີນທາງຄືເກົ່າ ເພາະວ່າເຮົາຮັບສົ່ງລູກຄ້າຄືເກົ່າພີ່ນ້ອງ. ເຮົາບໍ່ໄດ້ປະລູກຄ້າເຮົາ, ຂໍແຕ່ວ່າພີ່ນ້ອງໂທມາ ລູກຄ້າໂທມາ ເຮົາກໍຕ້ອງຮັບສົ່ງ. ຝາກໄວ້ເດີພີ່ນ້ອງເດີ, ໃຜສົນໃຈໄປໄທມາລາວກໍໄດ້. ທາງເບີໂທກໍ 98786367 ພີ່ນ້ອງ.